ໄປຕິດຕາມຮັບຊົມວຽກງານຈາກທາງແຂວງຜົ້ງສາລີກັນຕໍ່, ເຊິ່ງໄດ້ມີການຈັດກອງປະຊຸມສະຫຼຸບວຽກງານໄພພິບັດປະຈຳປີ 2024 ແລະ ວາງທິດທາງແຜນການປີ 2025 ເຊິ່ງໃນໄລຍະ 1 ປີຜ່ານມາ, ວຽກງານໄພພິບັດທີ່ເກີດຂຶ້ນພາຍໃນເຈັດເມືອງທົ່ວແຂວງ ໄດ້ສ້າງຄວາມເສຍຫາຍທັງໝົດ 200 ກວ່າຕື້ກີບ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ມິຖຸນາ 2025 ທີ່ຫ້ອງປະຊຸມໂຮງຮຽນເຕັກນິກວິຊາຊີບແບບປະສົມແຂວງ, ໂດຍພາຍໃຕ້ການເປັນປະທານຂອງທ່ານ ຄຳເລັກ ໃຈອີສານ ຮອງເຈົ້າແຂວງຜົ້ງສາລີ, ປະທານກຳມະການຄຸ້ມຄອງໄພພິບັດຂັ້ນແຂວງ, ມີບັນດາທ່ານກຳມະການຄຸ້ມຄອງໄພພິບັດຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ. ບຸນສາລີ ຈິດດາພອນ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ຮອງປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ຜ່ານຜົນສຳເລັດກອງປະຊຸມຄຸ້ມຄອງໄພພິບັດທົ່ວປະເທດປະຈຳປີ 2024. ຈາກນັ້ນທ່ານ ບຸນເພັງ ພຸດກັນຍາ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປີ 2024 ແລະ ວາງທິດທາງແຜນການປີ 2025. ເຊິ່ງໄລຍະ 1 ປີຜ່ານມາ, ວຽກງານໄພພິບັດແມ່ນເຫດການທີ່ເກີດຂຶ້ນເປັນໄພອັນຕະລາຍທີ່ຮ້າຍແຮງ, ເປັນຕົ້ນເກີດຂຶ້ນຈາກທຳມະຊາດ ຫຼື ມະນຸດສ້າງຂຶ້ນ, ເຊິ່ງສ້າງຄວາມເສຍຫາຍຢ່າງຫຼວງຫຼາຍຕໍ່ສຸຂະພາບ, ຊີວິດ, ຊັບສິນ, ເສດຖະກິດ ແລະ ການດຳລົງຊີວິດຂອງຄົນໃນສັງຄົມໃນໄລຍະສັ້ນ ແລະ ໄລຍະຍາວ. ໃນໄລຍະ 1 ປີຜ່ານມາ, ໄພພິບັດໄດ້ເກີດຂຶ້ນພາຍໃນເຈັດເມືອງທົ່ວແຂວງ ເຊັ່ນ ອັກຄີໄພ, ລົມພາຍຸ, ນ້ຳຖ້ວມ, ເກີດພະຍາດລະບາດ, ສັດຕູພືດລະບາດ ແລະ ອື່ນໆ, ເຊິ່ງໄດ້ສ້າງຄວາມເສຍຫາຍທັງໝົດ 225 ຕື້ກວ່າກີບ. ໃນນີ້, ຂົງເຂດພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຮັບຜົນເສຍຫາຍ 43 ຕື້ກວ່າກີບ, ເກີດອັກຄີໄຟໄຟໄໝ້ເຮືອນປະຊາຊົນສອງເມືອງ, ຈຳນວນຫ້າຫຼັງ, ຫ້າບ້ານ, ຫົກຄອບຄົວ, ມີພົນລະເມືອງ 33 ຄົນ, ຍິງ 15 ຄົນ ແລະ ມູນຄ່າເສຍຫາຍ 2 ຕື້ກວ່າກີບ. ເກີດນ້ຳຖ້ວມ, ດິນເຊາະເຈື່ອນ ເຈັດເມືອງ 96 ບ້ານ ທີ່ໄດ້ຮັບຜົນກະທົບ 19 ບ້ານ, 1,028 ຫຼັງຄາ, 2,540 ຄອບຄົວ, ພົນລະເມືອງ 10,333 ຄົນ, ຍິງ 6,325 ຄົນ. ເນື້ອທີ່ສວນເສຍຫາຍ 257.07 ເຮັກຕາ, ເສຍຫາຍ 30 ຕື້ກວ່າກີບ. ເກີດໄພພິບັດລົມພາຍຸ ຫ້າເມືອງ, ໄດ້ຮັບຜົນກະທົບສີ່ບ້ານ, ມີ 1,348 ຫຼັງຄາ, 2,789 ຄອບຄົວ, ມີພົນລະເມືອງ 10,000 ກວ່າຄົນ, ຍິງ 5,600 ກວ່າຄົນ, ຫ້ອງການສອງຫຼັງ, ສຸກສາລາໜຶ່ງຫຼັງ, ໂຮງຮຽນໜຶ່ງຫຼັງ, ມູນຄ່າເສຍຫາຍ 1 ຕື້ກວ່າກີບ. ນອກນີ້ຍັງມີເສັ້ນທາງຫຼວງແຫ່ງຊາດ ແລະ ທ້ອງຖິ່ນ ລວມມູນຄ່າເສຍຫາຍ 182 ຕື້ກວ່າກີບ, ເນື້ອທີ່ທຳການຜະລິດເສຍຫາຍ 5 ຕື້ກວ່າກີບ. ພ້ອມນີ້ກໍໄດ້ຮັບເຄື່ອງຊ່ວຍເຫຼືອຈາກກະຊວງມູນຄ່າ 510 ລ້ານກວ່າກີບ. ນອກນີ້ຍັງໄດ້ຊ່ວຍເຫຼືອບັນເທົາທຸກສຸກເສີນເບື້ອງຕົ້ນມູນຄ່າ 101 ລ້ານກວ່າກີບ. ສ່ວນວຽກຄຸ້ມຄອງໄພພິບັດຂັ້ນແຂວງ ຕໍ່ກັບການເຄື່ອນໄຫວຈັດຕັ້ງປະຕິບັດລາຍຮັບລາຍຈ່າຍ ບວກເງິນກອງທຶນໄພພິບັດຂັ້ນແຂວງ ຮອດປີ 2025 ມີເງິນກອງທຶນທັງໝົດ 1 ຕື້ກວ່າກີບ. ໃນນີ້ໄດ້ໃຊ້ຈ່າຍ 378 ລ້ານກວ່າກີບ, ຍອດເຫຼືອມາຮອດປັດຈຸບັນ 738 ລ້ານກວ່າກີບ.